ແລ້ວກະໜໍ່ໄມ້ ແລ້ວກະປາແຫ້ງ ປາແຫ້ງ ປາແຫ້ງ ແລ້ວກະຫອຍ ແລ້ວກະມາ ຢູ່ດີມີແຮງຄືກັນເດີ. ໂດຍ ຂອບໃຈຫຼາຍໆ ຂອບໃຈຄືກັນ. ຢ່າແຄບ ຢ່າຈອນ ບາຍບາຍ. ກໍເດີນທາງປອດໄພເດີ. ໂອ້ ເນາະ ພີ່ນ້ອງນະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ວ່າຈະເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເດັ່ນ Channel ເນາະ ພີ່ນ້ອງເນາະ. ມື້ນີ້ເນາະ ເອື້ອຍນ້ອງເດັ່ນກະຊິກັບບ້ານເນາະ ພໍ່ແມ່ພີ່ນ້ອງເນາະ ແຕ່ວ່າບໍ່ແມ່ນເອື້ອຍເດີມເນາະ ພໍ່ແມ່ພີ່ນ້ອງ ຈະເປັນເອື້ອຍແດກເນາະ ພໍ່ແມ່ພີ່ນ້ອງເນາະ ແລ້ວກະກັບພີ່ອ້າຍເນາະ ຊິເດີນທາງກັບບ້ານເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ໂທ້ ພີ່ນ້ອງເນາະ ອັນນີ້ກໍຈະເປັນເຄື່ອງຝາກໃຫ້ເອື້ອຍເນາະ ພໍ່ແມ່ພີ່ນ້ອງເນາະ ແຕ່ວ່າຂອງນ້ອງເດັ່ນກໍບໍ່ມີຫຼາຍເນາະ ພໍ່ແມ່ພີ່ນ້ອງ ຈະເປັນທາງເອື້ອຍລົກເນາະ ພໍ່ແມ່ພີ່ນ້ອງເນາະ ໃຫ້ເນາະ. ອັນນີ້ກໍຈະເປັນປາເນາະ ພໍ່ແມ່ພີ່ນ້ອງເນາະ ປາຈາດເນາະ ນ້ອງເດັ່ນກໍບໍ່ຈັກຄືກັນເນາະ ແລ້ວກໍມີເຂົ້າເນາະ ເຂົ້າທີ່ຕຳໄວ້ເນາະ ພໍ່ແມ່ພີ່ນ້ອງເນາະ ແລ້ວກະໜໍ່ໄມ້ ແລ້ວກະປາແຫ້ງ ປາແຫ້ງ ປາແຫ້ງ ແລ້ວກະຫອຍ ແລ້ວກະໝາກສະເຫວີເນາະ ພໍ່ແມ່ພີ່ນ້ອງເນາະ. ທາງພາສາໄທນ້ອງເດັ່ນກໍບໍ່ຮູ້ວ່າເອີ້ນເປັນອີ່ຫຍັງເນາະ ພໍ່ແມ່ພີ່ນ້ອງເນາະ. ສະບາຍດີ ໂດຍ ສະບາຍດີ ສະບາຍດີເດີ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ ສະບາຍດີ FC ຝັ່ງລາວ ຝັ່ງໄທ ຕ່າງປະເທດ ຫຼືຢູ່ໃນບ້ານ ສະບາຍດີເບິດສູ່ໝູ່ສູ່ຄົນເດີ ສະບາຍດີ ຍິນດີຕ້ອນຮັບຊ່ອງບ່າວເດັ່ນ Channel. ໂດຍ ນີ້ກໍຈະເປັນເອື້ອຍແດກເນາະ ຊິເດີນທາງກັບບ້ານແລ້ວເນາະ. ໂດຍ ໂອ້ ເດີນທາງປອດໄພເດີເອື້ອຍ. ໂດຍ ເບິ່ງລູກໃຫ້ດີ ບໍ່ໃຫ້ລູກຮ້ອງໄຫ້ອີກຕອນ. ໂດຍ ພວກນ້ອງຢູ່ນີ້ກໍຢູ່ດີມີແຮງຄືກັນເດີ. ໂດຍ ຂອບໃຈຫຼາຍໆ ຂອບໃຈຄືກັນ. ຢ່າແຄບ ຢ່າຈອນ ສຸຂະພາບແຂງແຮງເດີ. ໂດຍ ເມືອຄ່ອຍໆ ເດີນທາງປອດໄພ ໂຊກດີ ມີໂຊກໃຫ້ໝານ. ນ້ອງເດີມກໍບໍ່ມີຫຍັງ ໄປທີ່ໃດກໍຂໍໃຫ້ມີຄົນຮັກຄົນຫອມ ໃຫ້ຮອດຈອດເຖິງ ຮອດເດ້ ເຫງົາລະບັດນີ້ ບັດເອື້ອຍ ພີ່ອ້າຍ ຫຼານເມືອເຫງົາ ກໍເປັນ ຄິດຮອດຄືກັນ. ໂດຍ ມາໄດ້ວ່າງມາຫຼິ້ນອີກເດີ. ໂດຍ ໂອ້ ພີ່ນ້ອງເນາະ ຕອນນີ້ເອື້ອຍເດີມກໍຍັດເນາະ ເຄື່ອງໃຫ້ຂອງພີ່ສາວເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ຕອນເອື້ອຍພີ່ອ້າຍບໍ່ມີຫຍັງໃຫ້. ອັນນີ້ຈະເປັນໜໍ່ໄມ້ ອັນນີ້ຈະເປັນຫອຍ ອັນນີ້ປາແຫ້ງ ອັນນີ້ເຂົ້າຕໍ່ສຸກຕຳແລ້ວ ຕົວໜຶ່ງແລ້ວ. ອັນນີ້ເປັນປາຍັງບໍ່ທັນໄດ້ສຸກເນາະ. ປາຈາດບໍ່? ນ້ອງເດັ່ນກໍບໍ່ຈັກຄືກັນເນາະ ພໍ່ແມ່ພີ່ນ້ອງເນາະ ໃຫ້ຄອມເມັນມາເນາະ ນີ້ເນາະ. ປາຈາດ ປາຈາດ ພາສາລາວໜ້າຈະເປັນປາຈາດເນາະ ພໍ່ແມ່. ອີຕອນບໍ່ມີຫຍັງໃຫ້. ໂຕເນາະ ສ່ວນນີ້ກໍຈະເປັນເອື້ອຍນ້ອງເດັ່ນຄືກັນເນາະ ແຕ່ວ່າລາວກໍບໍ່ຄ່ອຍເຂົ້າກ້ອງປານໃດເນາະ. ເມືອຄ່ອຍໆເດີ. ໂອເຄເນາະພີ່ນ້ອງເນາະ ຕອນນີ້ພີ່ສາວແລ້ວກໍພີ່ອ້າຍກໍກັບບ້ານເນາະ ພໍ່ແມ່ພີ່ນ້ອງເນາະ. ເທວ ບາຍບາຍ. ເຈົ້າ ເຈົ້າ ບາຍບາຍ. ກໍເດີນທາງປອດໄພເດີ. ໂອ້ ເນາະພີ່ນ້ອງເນາະ ເອື້ອຍເດີມກໍໜ້າຈະຄິດຮອດເນາະ. ຄິດຮອດ. ໂອ້ ພີ່ນ້ອງເນາະ ມາແວະເບິ່ງທາງອ້າຍເຢດເນາະ ຂຸດເນາະ ປາໂທ້. ກະເລິກຢູ່ເນາະ. ໂທ້ ສະບາຍດີເດີ. ສະບາຍດີ. ໂດຍ ພໍ່ແມ່ພີ່ນ້ອງເນາະ ຂຸດສອງຄົນເນາະ ແຕ່ວ່ານ້ອງເດັ່ນກໍຂຸດຢູ່ເນາະ ພໍ່ແມ່ພີ່ນ້ອງ ແຕ່ວ່າຕອນນີ້ນ້ອງເດັ່ນກໍເມື່ອຍແດ່ເນາະ ພໍ່ແມ່ພີ່ນ້ອງ. ໂທ້ ກໍເລິກເຕີບຢູ່ໃດ ປະມານແມັດປາຍເນາະ ພໍ່ແມ່ພີ່ນ້ອງເນາະ ປະມານແມັດ 50 ເນາະ. ໂອ້ ໂອ້ ໂອເຄເນາະ ອ້າຍເຢດປະມານຈັກມື້ວ່າຂຸດຊິແລ້ວ? ກະມື້ອື່ນກະແລ້ວ ມື້ອື່ນຄັນຝົນບໍ່ຕົກ. ໂອ້ ອ້າຍເຢດເພິ່ນກໍວ່າ ຄັນຝົນບໍ່ຕົກ ມື້ອື່ນກໍໜ້າຈະຂຸດແລ້ວເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ຂຸດສອງຄົນເນາະ. ອັນນີ້ກໍຈະເປັນລູກອ້າຍນ້ອຍເນາະ. ໂທ້ ນີ້ນະ ກໍຈະຖິ້ມບ່ອນນີ້ເລີຍນະ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ຍາວເນາະ ກະມາ ໂທ້ ພີ່ນ້ອງເນາະ ບ່າວເຈັບກະເດີນທາງກັບແລ້ວເນາະ ເດີນທາງປອດໄພ. ໂທ້ ໂອເຄເນາະພີ່ນ້ອງເນາະ ຢາກໃຫ້ເອື້ອຍເດີມຂອບຄຸນທາງຜູ້ໃຫຍ່ໃຈບຸນ ແລ້ວກະ FC ເບິດທຸກທ່ານເນາະ. ຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນທຸກທ່ານ ຂອບຄຸນ FC ເບິດທຸກຄົນທີ່ເຂົ້າຕິດຕາມ ເຂົ້າຊົມຊ່ອງທູບບ່າວເດັ່ນ Channel ຂອບໃຈຫຼາຍໆເດີ. ຝາກກົດຕິດຕາມ ກົດແຊ ກົດໄລ້ ເບິ່ງຄລິບໃຫ້ຈົບ ເພື່ອເປັນກຳລັງໃຈໃຫ້ນ້ອງເດັ່ນກັບນ້ອງເດີມເດີ ພໍ່ແມ່ພີ່ນ້ອງ. ຄລິບນີ້ ໂທ້ ພີ່ນ້ອງເນາະ ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ກະບໍ່ຍືນຍາວເນາະ ພໍ່ແມ່ພີ່ນ້ອງເນາະ ກໍຝາກຂອບມົກຂອບໃຈທາງພໍ່ໃຫຍ່ໃຈບຸນ ແລ້ວກະ FC ເບິດທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມຄລິບນ້ອງເດັ່ນແຕ່ຕົ້ນຈົນຈົບເນາະ ພໍ່ແມ່ພີ່ນ້ອງເນາະ. ກະຝາກຂອບມົກຂອບໃຈທາງພໍ່ໃຫຍ່ໃຈບຸນ ແລ້ວກະ FC ກໍຂໍໃຫ້ພໍ່ ແລະ ແມ່ສຸຂະພາບແຂງແຮງ ແຂງແຮງເນາະ ລ່ຳໆລວຍໆ ເຮັງໆ ປັງໆ ຢ່າເຈັບຢ່າຈົນເນາະ. ເພິ່ນວ່າໃຫ້ນອນຫຼັບກໍໃຫ້ໄດ້ເງິນໝື່ນ ຕື່ນມາກໍຂໍໃຫ້ໄດ້ເງິນແສນເນາະ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ມາຖ່າຍເອື້ອຍພີ່ສາວກັບບ້ານເນາະ ພໍ່ແມ່ພີ່ນ້ອງເນາະ. ທ້າຍສຸດນີ້ນ້ອງເດັ່ນກໍຂໍກ່າວຄຳວ່າ ສະບາຍດີ ສະບາຍດີເດີ. ຢ່າລືມຝາກກົດຕິດຕາມ EP ຕໍ່ໆໄປເດີ ພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈໃຫ້ນ້ອງເດັ່ນເຮັດຄລິບຕໍ່ໆໄປເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ພີ່ນ້ອງ ໂອເຄເນາະ.